ອັນນີ້ແມ່ນລາຍເດີທຸກຄົນເດີ ລາຍທີ່ວ່າຂັບລົດເດີທຸກຄົນ. ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອ້າຍເຜົ່າກາໂດຄືເກົ່າ ເຊັ່ນເກົ່າເຊັ່ນເຄີຍທຸກຄົນ. ຂໍຝາກ FC ກົດໄລກົດແຊ ແລະ ກົດຄອມເມັນ ກົດ Subscribe ໃຫ້ ເພື່ອເປັນກຳລັງໃຈໃຫ້ອ້າຍເຜົ່າກາໂດດ້ວຍເດີ. ຕໍ່ໄປນີ້ອ້າຍເຜົ່າກາໂດຊິໄປໃຫ້ FC ຕິດຕາມເບິ່ງ ມີເຖົ້າຄົນໜຶ່ງ ລາວ ສະໄໝກ່ອນລາວເຄີຍສູ້ຊົນກັບຊີວິດຂອງລາວ ກໍເຄີຍຂັບລົດຂັບລາງເນາະທຸກຄົນເນາະ. ແຕ່ວ່າບາງຄົນກໍເຄີຍເກີດອຸບັດຕິເຫດ ແຕ່ວ່າສຳລັບລາວນີ້ບໍ່ເຄີຍອຸບັດຕິເຫດຈັກເທື່ອ. ແຕ່ວ່າເຮົາຊິມາເບິ່ງວ່າຍ້ອນຫຍັງລາວຈຶ່ງບໍ່ເກີດອຸບັດຕິເຫດ ຫຼືວ່າເມື່ອລາວເຮັດແລ້ວເນາະ ເມື່ອລາວຂັບແລ້ວ ແລ້ວຫຼັງຈາກລາວກະສຽນ ມີຫຍັງແດ່ຕິດໂຕລາວເນາະພີ່ນ້ອງເນາະ. ແລະ ຢາກໃຫ້ FC ຕິດຕາມເບິ່ງວ່າມັນຊິເປັນຈັ່ງໃດ ແລ້ວກໍຝາກໄປຕິດຕາມໄປນຳກັນເລີຍເດີ. ຂໍໃຫ້ທຸກຄົນ FC ກົດໄລ ກົດແຊ ແລະ ກົດຄອມເມັນ ແລະ ກົດ Subscribe ແລ້ວກໍຕິດຕາມໄປນຳເນາະ ເພື່ອເປັນກຳລັງໃຈໃຫ້ອ້າຍເຜົ່າກາໂດເຮັດຄລິບຕໍ່ໄປ. ຂໍໄປກັນເລີຍ ມາຖາມເບິ່ງເນາະ ສອງເຖົ້ານີ້ເດີທຸກຄົນເດີ ທີ່ເຂົາຢູ່ຮ່ວມກັນ ເພາະວ່າເຂົາມີຮ້ານສະດວກຊື້ ເຂົາຊິຊື້ເຄື່ອງຫຍັງ ມາຍາດຕົນວະ. ທີ່ເກຍອາຫານງ່າຍເນາະ. ໂອ້ ເຝົ້າຮ້ານເນາະທຸກຄົນເນາະ. ເຝົ້າຮ້ານ ເກຍອາຫານເຈົ້າ. ບໍ່ມີ ທຸກຄົນບໍ່ມີຫຍັງກະເຝົ້າຮ້ານ. ໂອ້ ບໍ່ ມາຫາ ເອົາມາມີຕຳປັກແກ ຕຳປັກເອົາມາໃຫ້ກິນແກ. ປັກລາຍຊາ. ໂອ້ ອັນນີ້ແມ່ນລາຍເດີທຸກຄົນເດີ ລາຍທີ່ວ່າຂັບລົດເດີທຸກຄົນເດີ. ອັນນີ້ກໍແມ່ນລາຍຂັບລົດ ເພາະວ່າແຕ່ກີ້ເພິ່ນຂັບລົດເດ້ທຸກຄົນເດ້ ບໍ່ແມ່ນຄືດຽວນີ້ເດ້. ແວ່ນຄຳເດ້. ໂອ້ ອັນນັ້ນກໍແມ່ນແວ່ນຄຳເນາະ ແວ່ນຄຳທີ່ດອງໄມ້ລາຍແຊໄມ້ແງງຍົນເລີ. ໂອ້ ຕອນສະໄໝເພິ່ນຂັບລົດແຕ່ກີ້ ເຂົາກໍໃຫ້ແວ່ນຄຳນີ້ເດີທຸກຄົນເດີ ເພື່ອໃຫ້ເປັນກຳລັງໃຈຄົນຂັບຂີ່ເດ້ເນາະ. ສະໄໝເກົ່າເດ້ ເພິ່ນກໍມີລົດ ເຊະເອະ ຕ່ອຍແຊກີ້ ແຊມັນມີຫຼາຍ. ຮະ? ກະລຳປົງ ກະລຳປົງ ແຊກໍໄດ້ ແຊໄມ້ລາຍກໍໄດ້. ໂອ້ ລົດຍາວ ລົດໃຫຍ່ເດ້ທຸກຄົນ ໄດ້ເພິ່ນຂັບໄດ້ ບໍ່ແມ່ນວ່ານ້ອຍໆ ໄດ້ເຫັນແນວນີ້ກໍສະໄໝເພິ່ນແຕ່ກີ້ເນາະທຸກຄົນເນາະ. ອັນນີ້ແຫຼະເພິ່ນເຫັນບໍ່ ຈັ່ງບໍ່ເປັນອີ່ຫຍັງ ກໍຍ້ອນຂອງອັນນີ້ແຫຼະທຸກຄົນເນາະ. ແຕ່ກີ້ກໍວິດຶມແຫຼະໄມ້ລາຍໃສ່. ໂອ້ ບໍ່ເຄີຍປີນ ບໍ່ເຄີຍຕ່ຳເລີຍທຸກຄົນເດີ ເພິ່ນຂັບ ເພາະວ່າເພິ່ນເກັ່ງ ເພາະວ່າເພິ່ນມີຮອຍສັກນີ້ ເຫັນບໍ່ນີ້ ເພິ່ນມີຮອຍສັກນີ້ແຫຼະ ບໍ່ເປັນຫຍັງ ເພາະວ່າໂຕນີ້ແຫຼະຄຸ້ມຄອງເພິ່ນ ເພິ່ນເວົ້າເນາະທຸກຄົນເນາະ. ມາຄັນກໍຍົວລາຍ ໄມ້ລາຍຊະ ເຮົາກິນໄດ້ນັ້ນ ມາລາຍຊະ. ໂອ້ ຖ້າມີ ເຫັນວ່າລາວເຖົ້າຈັ່ງຊີ້ເດີທຸກຄົນເດີ ຖ້າລາວເຖົ້າຈັ່ງຊີ້ເຫັນຢູ່ ແຕ່ວ່າຖ້າວ່າມີອີກໃຫ້ຂັບ ກໍເພິ່ນກໍຍິນດີຂັບເນາະ ເພາະວ່າເພິ່ນກໍມີແບບ ເຂົາເອີ້ນວ່າພື້ນຖານເນາະ ເກັ່ງແລ້ວຫັ້ນນະ. ອັນນັ້ນກໍແມ່ນທີ່ວ່າສອບຖາມລຸງເພິ່ນ ອາຍຸເຮົາກິນເຊະ ເຊະ ກິນຢູ່ຕົວແມ່ເຮົາກິນ 60. 60 ໂອ້ 60 60 ມາຢູ່ເລືອກຫຼາຍແຊເລີ. ໂອ້ 60 ກໍຍັງໄດ້ເດ້ທຸກຄົນເດີ 60 ນີ້ກໍຍັງໄດ້ເດ້ ຂັບລົດນີ້ບໍ່ໄດ້ຢ້ານເດ້ເພິ່ນວ່າ. ຄັນຄືຢູ່ແກ່ໂນແກ່ເກັບມາເລືອກເລີ. ອໍ ໄດ້ ເພິ່ນວ່າ ຄັນວ່າເລືອກນີ້ໄດ້ເດີທຸກຄົນເດີ ພາສາກາໂດວ່າເລືອກນີ້ໄດ້ເນາະ ໄດ້ ເພາະວ່າຄັນເຂົາໃຫ້ແກ່ນັ້ນແກ່ນີ້ ເພິ່ນກໍສາມາດແກ່ໄດ້ເນາະ ເພາະວ່າເພິ່ນກໍມີຄວາມຮູ້ແລ້ວເນາະທຸກຄົນເນາະ ມີຄວາມຮູ້ຫັ້ນແຫຼະ. ເພາະວ່າຊັ້ນນີ້ບໍ່ມີແວ່ນຄຳເດ້ ຄັນບໍ່ມີຄວາມຮູ້ນີ້ ສະໄໝກ່ອນນີ້ມັນຈະເປັນຈັ່ງຊີ້ເນາະທຸກຄົນເນາະ. ສະໄໝກ່ອນນີ້ຕ້ອງຜູ້ໃດຂັບລົດ ແລ້ວເຂົາຊິໃຫ້ແວ່ນຄຳນີ້ເປັນ ເຂົາເອີ້ນວ່າຈັ່ງໃດ ເປັນສັນຍະລັກໃຫ້ຄົນນັ້ນວ່າຜ່ານການທີ່ວ່າຂັບຂີ່ແລ້ວ. ແລ້ວກໍອີກຢ່າງກໍມີ ຕ້ອງມີລາຍພ້ອມເນາະທຸກຄົນເນາະ ຜູ້ໃດທີ່ຂັບລົດຕ້ອງມີລາຍລັກສະນະແບບນີ້ເນາະ. ຄັນບໍ່ມີລາຍລັກສະນະແບບນີ້ນີ້ ມັນເອີ້ນວ່າຈັ່ງໃດ ມັນເກີດອຸບັດຕິເຫດໄດ້. ຖ້າວ່າມີແບບນີ້ແຫຼະ ເພິ່ນເວົ້າວ່າຄວາມເຊື່ອຖືຂອງເພິ່ນກໍຄືວ່າ ເພິ່ນເວົ້າວ່າໂຕນີ້ສາມາດຄຸ້ມຄອງໄດ້. ອັນນີ້ແມ່ນສອບຖາມພໍ່ເຖົ້າຂອງເພິ່ນເນາະ. ໂອ້ ຖືວ່າດີຫຼາຍເນາະ. ອັນນີ້ກໍແມ່ນທີ່ວ່າສອບຖາມເພິ່ນ. ອັນຮອຍກີ້ຄັນງິໂທງາໄມງິໂທຕົງ ເອົາລະໂປະໂອລະເລແຊເນາະ ໄງຈ້າງໄໝມາເດີ. ມາແຕ່ ມາແຕ່ ໂອ້ ໄດ້ເດີທຸກຄົນ ຂໍແຕ່ເຂົາໂທມາໄດ້ນີ້ ພ້ອມທີ່ວ່າຈະຂັບລົດຕໍ່ໄປເນາະ. ຮອຍກີ້ແຕ່ ເມື່ອກີ້ ໄມຕະກີ້ ໄງດອງ ໄມລະແຊກີ້ ໄງຍົວລັງ ໄງກໍມາ ໄງໂບະເອກີ້ ໄງໂບະ ໄງໂບະ. ໂອ້ ໄງໂບະຍົວ. ໃຫ້ຍົວປໍສັງນີ້ເລີ ມາປະມາງາຍຈ່າຍເລີ. ອັນນັ້ນບໍ່ແມ່ນຄວາມສະໝັກເດີທຸກຄົນ ເພາະວ່າແຕ່ກີ້ເນາະ ໃຜເກັ່ງເຂົາກໍເອີ້ນໄປໂລດໄດ໋ທຸກຄົນເດ້. ເພາະວ່າແຕ່ກີ້ໃຜເກັ່ງ ໃຜຮູ້ຈັກຂັບລົດນີ້ ເຂົາເອີ້ນໂລດວ່າໃຫ້ໄປຂັບ ແຕ່ວ່າເງິນເຂົາກໍຊິຈ່າຍເງິນເພື່ອໃຫ້ເປັນກຳລັງໃຈ. ເດືອນມາເມົາໄງຈ່າຍປະ? ເດືອນ 80 ເດືອນ 80 ງິນ 80 ງິນ ຫໍຂອງເອງ. ໂອ້ ເດືອນໜຶ່ງ 30 ພັນເດີທຸກຄົນເດີ. ເດືອນໜຶ່ງ 30 ພັນ ແຕ່ກີ້ໃດ ແຕ່ກີ້ນີ້ຈະວ່າເທົ່າໃດ ຄູ່ມື້ນີ້ກໍຈັກ 3 ລ້ານ ໂອ້ຍ ກວ່າແລ້ວເນາະທຸກຄົນເນາະ. ແຕ່ກີ້ກວ່າ 3 ລ້ານເລີຍເດ້. ແຕ່ວ່າແຕ່ກີ້ນີ້ກໍ 30 ພັນ ແຕ່ກີ້ນີ້ສາມາດຊື້ງົວຊື້ຄວາຍເປັນໂຕສອງໂຕໄດ້ເດ້ທຸກຄົນ ລາຄາເງິນແຕ່ກີ້ເດ້. ແຕ່ວ່າເຂົາຈ່າຍໃຫ້ເພິ່ນກໍເດືອນໜຶ່ງ 30 ພັນ. ອີມາຈາກ ອີມາລະງາຍລະກໍໄມ ຈາລະງາຍ ຈາລະງາຍ. ໂອ້ ກິນເຂົ້ານຳເຂົາ ແບບເຂົາລ້ຽງເລີຍກໍວ່າໄດ້ນະເນາະທຸກຄົນເນາະ. ເພາະວ່າຂັບລົດເຂົາ ເຂົາກໍລ້ຽງຫັ້ນແຫຼະເນາະ ເພາະວ່າເຂົາຕ້ອງການເດ້. ດອງເກນແຕ່ໄມ່ຕ້ອງກອງຢູ່ຫະ ຢໍ ຢໍເລີ. ໂອ້ ດອງໄມ່ຫຼາຍແສນໄດ້ຢູ່ ໄມ່ຕ້ອງກອງຢູ່ລາວເລົ່າເລີຍ. ຕອນລາວເວົ້ານີ້ ຕອນລາວເປັນຜູ້ບ່າວເດ້ທຸກຄົນເດ້. ອາຍຸປະມານເຈ້ ດອງໄມ່ຫຼາຍແສນ? ອາຍຸ 26. ໂອ້ ຕອນລາວຂັບລົດຫັ້ນ ອາຍຸຕອນ 26 ປີເດ້ທຸກຄົນເດ້. ພໍດີ ເຂົາເອີ້ນວ່າຫ້າວຫັນນະ ເພາະວ່າຢາກລອງຢາກເຮັດເນາະທຸກຄົນ ເພື່ອໃຫ້ຂັບລົດກໍໄດ້ເງິນເດືອນ 30 ພັນ ກໍພໍລ້ຽງຄອບຄົວໄປຫຼາຍເຕີບເນາະ. ອັນນີ້ກໍແມ່ນຊີວິດຂອງ ອັນນີ້ເຜົ່າກະໂດເດີທຸກຄົນເດີ ທີ່ຢູ່ໃນໝູ່ບ້ານເລັກໆ ແຕ່ວ່າຄວາມສາມາດລາວຫຼາຍເດ້. ນັບຖືວ່າຄວາມເກັ່ງຂອງລາວເນາະ ນັບຖືວ່າຈິດໃຈຂອງລາວທີ່ສູ້ຊົນ ເຖິງແມ່ນວ່າອາຍຸຕອນນີ້ກໍປະມານ 60 ຫຼື 60 ປາຍໆ ພີ້ແຫຼະເນາະ. ແຕ່ວ່າລາວກໍຖ້າມີຜູ້ຕິດຕໍ່ຂັບອີກລົດ ກໍເພິ່ນກໍຍັງຍິນດີຢູ່ ເພາະວ່າເພິ່ນຕ້ອງການຢູ່ ຍັງຢາກຂັບຢູ່ເນາະ. ເພາະວ່າຖ້າວ່າຜູ້ໃດສົນໃຈສີລາຍມືຂອງເພິ່ນ ກໍຕິດຕໍ່ເພິ່ນໄດ້ເນາະທຸກຄົນເນາະ. ໂອເຄ ໃຫ້ຕິດຕາມແລ້ວກໍໂທຫາເພິ່ນໄດ້ເນາະ. ຂໍຂອບໃຈເດີທຸກຄົນທີ່ຕິດຕາມ ແລະ ຮັບຟັງໄປນຳກັນ. ສະຫຼຸບຄລິບທີ່ FC ໄດ້ເບິ່ງນັ້ນກໍແມ່ນເປັນຄລິບທີ່ຈາກພໍ່ເຖົ້າຄົນໜຶ່ງທີ່ລາວເຄີຍສູ້ຊົນເນາະທຸກຄົນເນາະ. ລາວເຄີຍສູ້ຊົນ ເຄີຍຂັບລົດສະໄໝແຕ່ກີ້ ແຕ່ບູຮານແຕ່ກີ້ ກໍຂັບລົດ ໃຜຂັບໄດ້ກໍແມ່ນເຂົາເອົາໂລດເນາະທຸກຄົນເນາະ. ມີໃບຂັບຂີ່ຫຼືບໍ່ມີໃບຂັບຂີ່ນັ້ນ ມັນບໍ່ກ່ຽວເນາະທຸກຄົນເນາະ. ແຕ່ວ່າຖ້າວ່າໃຜຂັບໄດ້ແມ່ນເຂົາເອົາໂລດ ແຕ່ວ່າເຂົາກໍໃຫ້ເງິນເດືອນລາວ. ແຕ່ວ່າເຮົາເຫັນສິ່ງທີ່ເພິ່ນເລົ່າມາຫັ້ນ ກໍເຫັນຫຼາຍຢູ່ທຸກຄົນ ເຫັນວ່າການຄຸ້ມຄອງ ຍ້ອນວ່າລາວສັກລາຍເນາະ ລາວເວົ້າມາເນາະທຸກຄົນເນາະ. ແລ້ວກໍເມື່ອລາວຂັບແລ້ວ ກະສຽນແລ້ວ ກໍມີແຫວນເນາະທຸກຄົນ ມີແຫວນດວງໜຶ່ງທີ່ເປັນສັນຍະລັກທີ່ວ່າຜ່ານການຂັບຂີ່ໃນສະໄໝບູຮານ ສະໄໝສົງຄາມແຕ່ກີ້ເນາະ ສະໄໝ 67 76 ບໍ່ທຸກຄົນ ສະໄໝນັ້ນແຫຼະເນາະ ທີ່ວ່າເພິ່ນໄດ້ສູ້ຊົນ. ອັນນີ້ກໍແມ່ນພໍ່ເຖົ້າຄົນໜຶ່ງ ແລະກໍຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ກໍຂອບມຸກຂອບໃຈສຳລັບ FC ທີ່ຄອຍຕິດຕາມ ແລະຄອຍຊັບພອດ ແລະຄອຍເປັນກຳລັງໃຈອ້າຍເຜົ່າກະໂດ ແລະກໍສິ່ງທີ່ອ້າຍເຜົ່າກະໂດຝາກກໍຄືໃຫ້ຕິດຕາມເດີ ໃຫ້ຕິດຕາມ ແລ້ວກໍກົດໄລກົດແຊໃຫ້ອ້າຍເຜົ່າກະໂດແດ່ ເພື່ອເປັນກຳລັງໃຈເດີທຸກຄົນເດີ. ຄລິບນີ້ ອ້າຍເຜົ່າກະໂດກ່າວຄຳວ່າສຳບາຍດີເນາະ.